ສະບາຍດີເນາະ ເຂົ້າມາເຂົ້າຊ່ອງນົກນ້ອຍສາວລາວ. ບັດນີ້ ມື້ນີ້ເຮົາໄດ້ໝາກທຸລຽນມາເນາະ ມາລຸ້ນກັນວ່າຊິເປັນແນວໃດ. ໂຕນີ້ຢູ່ທີ່ລາຄາ 198,000 ບໍ່ຮູ້ວ່າເງິນບາດຊິເທົ່າໃດ. ສະບາຍດີ. ດຽວເຮົາມາລຸ້ນກັນເບິ່ງ. ກະຊິເຂີນກ້ອງແດ່ເນາະທຸກຄົນເນາະ. ເທົ່າໃດ? ໂຕນີ້ນີ້ ໜ່ວຍນີ້ 198,000. 198,000 ຕີເປັນເງິນບາດກະຊິປະມານເກືອບ 300 ພຸ້ນນະ. ແມ່ນບໍ່? ແມ່ນ. ແລະໜ່ວຍນີ້ນີ້ ປະມານ 130,000. 130,000 ນີ້ກະປະມານ ນີ້ ຖ້າເບິ່ງເນາະ 200 ປາຍ. ມາລຸ້ນກັນ ລຸ້ນກັນວ່າຊິຄຸ້ມບໍ່ ຊິຄຸ້ມບໍ່. ໂອ້ຍ ໃສ່ມາຜ່າ. ໝອນທອງເດ້ນີ້. ທຸລຽນໄທບໍ່ ຫຼືວ່າທຸລຽນລາວ? ໃສ່ໄດ້ ເມັດອັນນີ້ກະໄດ້. ໂອ້ ສຽງດັງແດ່ຈັກໜ້ອຍ. ຄັ້ງແລກ. ໃສ່ມີດໂຕນີ້ຕິ. ໂຕນີ້ກ່ອນ. ຜ່າຫົວ ຜ່າຫົວ ຕັດຫົວຕັດທ້າຍ. ແມ່ນ ໄປເຮັດອັນນັ້ນມັນກ່ອນ ບໍ່ຮູ້ວ່າ ມາລຸ້ນນຳກັນພີ່ນ້ອງ ຊິໄດ້ຈັກພູ ແລະຊິຄຸ້ມບໍ່ ແລ້ວຊິຫວານບໍ່ ຊິແຊບບໍ່. ເພາະວ່າ ໂອ້ ຫຼາຍພູຢູ່ເດ້ ພູໃຫຍ່ຢູ່. ຈັ່ງຊີ້ເນາະ ໄດ້ບໍ່? ມີດເຮົາຊິເຂົ້າຢູ່ ເຂົ້າໄດ້ ມີດເຂົ້າຢູ່ໄດ໋ ຕ້ອງຄ່ອຍໆກິນ. ມີດຄືບໍ່ເຂົ້າແທ້. ຕ້ອງລອງກຣີດທັງພູນີ້ເບິ່ງດູ ກຣີດທັງພູນ້ອຍກ່ອນ. ເຫັນບໍ່? ອ່ະ ນີ້ໝ່ອງອັນນີ້ ຄືເປັນແບບ ຂາກໍຄືແບບວ່າອັນຕິດບໍ່? ເບິ່ງຊິເຂົ້າ ແບບຄັ້ງແລກເນາະ ບໍ່ເຄີຍປອກທຸລຽນອີກຈັກເທື່ອ. ຈັບ ຈັ່ງຊີ້ນາໆ ນີ້ບໍ່? ແມ່ນ ລອງເບິ່ງ ຂອງມັນນ້ອຍໆກ່ອນ. ໂອ້ຍ ອະໄລມັນຄືບໍ່ໄດ້ ຄືບໍ່ເຂົ້າແທ້. ໄດ້ກິນບໍ່? ຊິໄດ້ກິນຢູ່ບໍ່ເນາະມື້ນີ້? ຖືກພູບໍ່ຈັກ ຖືກບໍ່ຈັກເດ້. ລຸ້ນກັນພີ່ນ້ອງ ບໍ່ເຄີຍປອກຈັກເທື່ອເດ້ນີ້ ຄັ້ງແລກທີ່ປອກທຸລຽນເອງເນາະ. ຜ່າເລີຍບໍ່ໄດ້ບໍ່? ມັນກະຊິ ນີ້ນະ ກະຄືມັນຖືກເນື້ອມັນແລ້ວຫວາ? ເຈົ້າລອງສຽບເຂົ້າທາງນີ້ລອງເບິ່ງ ສຽບເຂົ້າ ນີ້ ເອີ ລອງກຣີດຈາກຫວ່າງນີ້ລົງມາຈັ່ງຊີ້ ມັນແຂງ ຄືວ່າເຂົ້າຢູ່ເບິ່ງປາຍມີດນະ. ເອົ້າ ເຈົ້າລອງເບິ່ງນະ. ເອີ ປາຍມີດເຮົານີ້ ແຫຼມໄດ້ຄົມ ເຂົ້າ ເຮົາກະຊິມາກຣີດໂລດ ເປັນຫຍັງ ຄັ້ງແລກ ເນາະ. ແມ່ນ ລອງຜິດລອງຖືກ. ລຸ້ນສາວນົກປອກທຸລຽນພີ່ນ້ອງ ນ້ອງນັ່ງເບິ່ງເດ້ ເອື້ອຍປອກໃຫ້. ຫອມເດ້ບັດນີ້ ກະຄືແບບ ຢ້ານແມ່ຄ້າ ຢ້ານ ເຂົາຕ້ອງປອກແບບນີ້ເນາະ ແນວນີ້. ຜູ້ແລກກະທຸລັກທຸເລແດ່ ກະອົດສາເບິ່ງພີ່ນ້ອງເອີຍ ບໍ່ເຄີຍປອກຈັກເທື່ອ. ແລ້ວເຮົາຊິໄປເປັນຈັ່ງໃດບັດນີ້? ກະພີ້ແຫຼະບັດນີ້ ທາງນີ້ແຫຼະ ມັນຊິເຮັດໄດ້ງ່າຍຂຶ້ນ. ທາງນີ້ບໍ່? ແມ່ນ ຫຍັບມາອີກ. ເຫັນບໍ່? ຫຍັບມາອີກ ເອີ ຫຼືວ່າເຮົາຕ້ອງສັກລົງນີ້ບໍ່? ແມ່ນ ແມ່ນ ພຸ້ນໃດ໋ ຜູ້ສັ່ງເດ້ພີ່ນ້ອງເອີຍ ສັ່ງແຕ່ວ່າບໍ່ເຮັດໃດ໋ ນັ່ງເບິ່ງ. ອ້າວ ຄ່ອຍໆຄຸມ ວ້າຍ ແລ້ວກະຊິໄດ້ກິນຢູ່ບໍ່ເນາະຕອນນີ້? ໄດ້ກິນ ນັ່ງຖ້າຢູ່. ຫອມເດ້ພີ່ນ້ອງເອີຍ ຍັງບໍ່ທັນໄດ້ປອກແລ້ວຊ້ຳ ຄືຊິສຸກພໍດີກິນເນາະ. ເນາະ ນະ ມັນນະ ມັນຄືມັນແຂງຄາຢູ່ນີ້. ໄປ ໄປ ແຮງບໍ່ເຖິງ. ແມ່ນບໍ່? ໃສ່ແຮງແດ່ໜ້ອຍໜຶ່ງເດ້ ປອກທຸລຽນ ຕ້ອງຄົມແດ່ໜ້ອຍໜຶ່ງ. ແນວນີ້ບໍ່? ແມ່ນ. ໂອ້ຍ ເອົ້າ ຄືເປັນຫຍາບໆບໍ່? ເອີ ມັນຊິຄົມ. ປັກມື ກິນ ປ້າ ຄືວ່າງ່າຍແທ້ ບັດເຈົ້າເຮັດແນວໃດ? ແຫ້ງແດ່ໜ້ອຍໜຶ່ງເດ້. ບໍ່ແມ່ນ ເອື້ອຍອັນ ຜ້າມັນບາງ ເອື້ອຍຊິຄົມລົງກໍຄົມບໍ່ໄດ້ເດ້ ມັນເຈັບ. ອ້າວ ແມ່ນບໍ່? ແມ່ນ ມັນຄືບ້ຽວໄປຈັ່ງຊີ້ລະບັດນີ້. ເດ້ ມັນບ້ຽວເດ້. ຖ້າບັດນັ້ນເດີ ແມ່ເດີ. ຫອມເນາະ ໃຫ້ຫອມ ເພື່ອນັ້ນອີກ ມາລຸ້ນນຳກັນເດີທຸກຄົນເດີ. ມືເດ້ ກະຄວາມແຮງກໍຊິຕາມກະໂຕແຫຼະພີ່ນ້ອງເອີຍ. ໄດ້ແນ່ນອນ ຢາກປ້ອນມາມື້ໜຶ່ງນະ ລະວັງຢູ່ ບໍ່ເປັນຫຍັງດອກ. ສຸດທ້າຍກໍໃຫ້ນ້ອງບອກໃຫ້ຄືເກົ່າ. ຢ່າຄືວ່າງ່າຍແທ້ໆ. ບັນຫາຄືຖືກພູບໍ່ຈັກ. ບໍ່ເປັນຫຍັງ ບໍ່ເປັນຫຍັງ ຄັ້ງແລກ. ດຽວຊິຊື້ທຸລຽນມາກິນທຸກໆມື້ໂລດ ເພື່ອ ຊິກິນຈົນກວ່າຕົວເອງຊິປອກເປັນ. ຢ່າປ້ອນມືມາເດີ. ຈັກປ່ຽງແລ້ວ ສາມປ່ຽງແລ້ວ ເອົາປ່ຽງໜຶ່ງກ່ອນ ລອງເບິ່ງຄືຂາວນະ. ເປັນຫຍັງ? ເອົາ ມັນຄືເປັນ ມັນຖືກແລ້ວນັ້ນ. ໂອ້ຍ ຫອມເດ້. ຫອມເນາະ. ຫອມເດ້. ເອົາ ມັນຖືກອີ່ຫຼີ. ມັນຄືເປັນຈັ່ງຊີ້? ຕົວນີ້ນີ້ ຕົວນີ້ເຕັມໆເລີຍ ຕົວນີ້. ໜ້ອຍໜຶ່ງ ສ່ຽວໜຶ່ງ ໜ້ອຍໜຶ່ງ ບໍ່ເຕັມ. ໂອ້ ເອົາ ທຳໄມ ພີ່ນ້ອງເອີຍ ທຸລັກທຸເລສອງເອື້ອຍນ້ອງ. ບໍ່ເປັນຫຍັງ ມີຍັງອີກລູກໜຶ່ງ. ຕົວນີ້ນີ້ ໂຕລາຄາຖືກເນາະທຸກຄົນ. ຕົວນີ້ນີ້ 130,000 ແມ່ນບໍ່ນີ້? ແມ່ນ ຕົວນີ້ນີ້ 130,000. ໂອ້ຍ ເອົາອອກໄດ້ບັດນີ້ເຫລອ? ທີ່ຈິງມີດກໍເຂົ້າຢູ່ໄດ໋ພີ່ນ້ອງເອີຍ ແຕ່ເປັນນຳມັນເປືອກທຸລຽນ. ໂອ້ ຮູ້ສຶກວ່າເປືອກທຸລຽນອັນນີ້ຈະຫຍາບໆເນາະເອື້ອຍເນາະ. ມັນບໍ່ຄືອັນທຸລຽນອັນນັ້ນເດ້ ທຸລຽນອັນໝອນທອງໄທນະ ມັນຈະປອກງ່າຍຢູ່ເດ້. ນີ້ ຫຼືວ່າ ຍັງຫັກເຄິ່ງຢູ່ເດ້. ເດ້ ຮອຍໂຕນີ້ ນີ້ກໍບໍ່ໄດ້ເປັນຫຍັງເດ້. ໂອ້ຍ ສວຍ ສວຍບໍ່? ມາລຸ້ນນຳກັນ ກິນບໍ່ລະ? ຊິມແລ້ວ ຊິມແລ້ວ ຍັງ ອອກມາ ນີ້ ສອດບໍ່ຮຸນແຮງຂະໜາດ ນີ້. ເອົ້າ ມັນຄືເປັນແນວນີ້ ນີ້ເນາະ ມັນກໍຊິໄດ້ຢູ່ປະມານນີ້ເນາະທຸກຄົນ. ນີ້ ເປັນໃດ ຫວານຢູ່? ຫວານຢູ່ບໍ່? ຫວານ ຫວານ. ຕົວນີ້ນີ້ ລາຄາ 110,000 ຫຼື 130,000 ນີ້ແຫຼະ ຈື່ ຄົນຊື້ບໍ່ຈື່ລາຄາພີ່ນ້ອງເອີຍ. ມັນກະ ນະ ຫວານຫອມ. ແຊບຢູ່ນະທຸກຄົນ. ບໍ່ຕ້ອງກິນເຂົ້າແລງພີ່ນ້ອງ. ແລ້ວພຸ້ນນີ້ມີບໍ່ນ້ອງ? ນີ້ ມາປ້ອນພີ່ນ້ອງແດ່ ເບິ່ງຝາ ປ້ອນພີ່ນ້ອງແດ່ ແຊບເດີ ແຊບໃດ໋ ຫອມຫວານ. ວ້າວ ກະຍັງມີພູຢູ່ພີ່ນ້ອງ ຖືວ່າພູນີ້ນີ້ສຳເລັດ. ວ້າວ ສວຍບໍ່? ຖ້າວ່າ ເບິດໄປລູກໜຶ່ງ ພູນີ້ງາມກວ່າໝູ່. ຖ້າວ່າໃຜມີເຄັດລັບປອກທຸລຽນເນາະ ແນະນຳສາວໂບ ແນະນຳສາວນົກແດ່ເດີ. ຄວນປອກແບບໃດ? ຄັ້ງແລກ ຄັ້ງແລກໃນຊີວິດກໍວ່າໄດ້. ຜ່າໄດ້ບໍ່? ບໍ່ຜ່າຫົວເດ້ ເອົາຈັບຂວດນີ້ ຊິກຣີດຂ້າງໂລດ. ໂອເຄ ເພື່ອທີ່ວ່າ ນີ້ ເຫັນເຂົາເຈົ້າເຮັດມາຢູ່ເດ້ ໜ້ອຍໜຶ່ງ. ຫາດີໆກ່ອນ ຊິໄດ້ບໍ່ຜິດພາດ. ໂຊເລີຍເນາະ ເອົາແລ້ວບັດນີ້ ເຮັດແລ້ວ. ປອກທຸລຽນ ບໍ່ມີໃຜເຄີຍປອກຈັກຄົນ. ອ້າວ ມັນກໍຊິໄດ້ກິນເບິດທຸກອັນຕົວະນີ້. ທຸກຄົນປອກແລ້ວກໍອີ່ມ. ຢ່າເດ້ມືມັນໃດ ບໍ່ໄດ້ຢ້ານມືຕົວເອງ. ໄປ. ດູດມື. ເບິ່ງທ່າກິນເພິ່ນລະແຊບແຮງພີ່ນ້ອງເອີຍ ສະໜຸກກະໄດ້. ກິນບໍ່ສຸພາບຫຼືໃດກໍຂໍໂທດຂໍອະໄພຫຼາຍໆເດີ. ແຊບເນາະ ແຊບ ຫອມຫວານ. ລຸ້ນພີ່ນ້ອງລຸ້ນ. ຍັງອີກບໍ່ກີ້ນີ້ບັດນີ້. ເລັງບໍ່ ເລັງ ບໍ່ເຈັບຄໍ. ຢ່າປາກ ມັນຫວານ. ຢ່າປາກ. ໂອເຄຢູ່ ແຕ່ກໍຍັງຖືກຢູ່ໜ້ອຍໜຶ່ງ ສ່ຽວໜຶ່ງ. ກຣີດບັດນີ້ ກຣີດຈັ່ງໃດບັດນີ້ ກຣີດໄດ້ບໍ່? ເນີ້ຍ ໂຕນີ້ນະຄືໂຕແລກເລີຍທີ່ກຣີດ ກໍຄືພາດ ພາດ ພາດຢ່າງໃຫຍ່. ພາດແລ້ວກໍຊີມບັດນີ້ພີ່ນ້ອງ. ຊີມໄດ້ລູກນີ້? ຍັງ. ແຊບແທ້ ແຊບບໍ່? ແຊບ. ຊິຈື່ຮ້ານເພິ່ນໄວ້ກ່ອນ. ແຊບແຮງໂຕນີ້ນະ. ຊິຈຳຮ້ານເພິ່ນໄວ້ ເພາະວ່າລາຄາກໍໂອເຄ ແມ່ຄ້າກໍເວົ້າມ່ວນ. ເພິ່ນຂາຍຢູ່ເມືອງປາກຊ່ອງນີ້ແຫຼະ. ທຸລຽນລາວບ້ານເຮົາ. ແມ່ນ. ກໍຄືມັນບໍ່ໄດ້ພີ່ນ້ອງ ຕ້ອງໃຊ້ມີດ ມັນປາດມື. ແຕ່ຫາກແຊບແຮງໜ່ວຍນີ້ນະ ມີຄວາມມັນ ຄວາມຫວານ ຄວາມຫອມ ແບບໜ່ວຍນີ້ວ່າແຊບແລ້ວ ແຕ່ວ່າເນື້ອນີ້ສີເຫຼືອງເນາະ ແຊບດີເນາະ. ກະຜ່ານພຸ້ນແຫຼະ. ທຸລັກທຸເລຫຼາຍເຕີບເລີຍ. ບໍ່ກິນທາງຫຼັງ ມັນແຂງເລີຍ ກິນບໍ່ໄດ້ ກິນອັນນັ້ນຊະ. ມື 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 ມື. ເຊື່ອໂລດນະ ນ້ອງເກີດນຳຫຼັງ. ເບິ່ງສູດເຂົາມາຢູ່ພີ່ນ້ອງເອີຍ. ພໍແລ້ວ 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 ພໍແລ້ວ. ໄດ້ຢູ່ດອກ ເອື້ອຍກໍໄດ້ພີ່ນ້ອງເອີຍ. ເອົາພໍຫົວແຂງ ມີດຈັ່ງ ມີດນີ້ມັນຕ້ອງເຂົ້າແບບເນາະ ມີດຕ້ອງຄົມນະ ເຖິງຈະປາດ ເຖິງຊິຜ່າງ່າຍ. ທຸລຽນນີ້ ມີດນີ້ ມີດຜ່າທຸລຽນນີ້ແມ່ນບໍ່? ແມ່ນ. ໄປ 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 ໄປ. ວ້າວ ຄືງາມແທ້ ເນາະ ເນາະ. ຕົວນີ້ ງາມແຮງ ຕົວນີ້ນີ້ລາຄາ 198,000 ກີບ. ໂອ້ ສົມລາຄາມັນຢູ່ໃສ? ບໍ່ແມ່ນວ່າໂລໜຶ່ງໃດ໋ ນັ້ນນະຄືໂລ 7 ຂີດ ນີ້ເນາະ. ວ້າວ ອ້າວ ຊິມເບິ່ງກ່ອນ. ໂອເຄ ຊິຂໍຊິມເບິ່ງ. ງາມບໍ່ພີ່ນ້ອງ? ສີນີ້ງາມແຮງ. ຊິຊິມນຳນ້ອງ. ອ້າວ ຊິຊິມຕົວນີ້. ແຊບແລ້ວເນາະ. ສີຫັ້ນນະ. ຫັ້ນແຫຼະ ດຽວຊິເອົາໃຫ້ພີ່ນ້ອງເບິ່ງວ່າມັນຕ່າງກັນຈັ່ງໃດ. ຈັບເບິ່ງກໍຮູ້ແລ້ວ ແບບເນາະ ແຊບໄດ໋. ຊີມເບິ່ງມື້ກີ້ນີ້ກະ ດຽວມື້ໜ້າຊິໄປບໍ່? ມີເວລາ ໄປນັ່ງກິນຢູ່ຮ້ານເພິ່ນ. ເພິ່ນບອກວ່າມານັ່ງຖ່າຍເພິ່ນໄດ້ເລີຍ. ແມ່ຄ້າເພິ່ນໃຈດີແຮງ. ແກະເດີ ດຽວຊິຜ່າ. ຊິກິນໃຫ້. ຢ່າມີດບໍ່ ຫຼືແນວໃດດຽວນີ້? ມືນັ້ນລະ ແທງກ່ອນ. ໂລ 7 ຂີດນະ 190,000. ແມ່ນ ຖືວ່າໄດ້ເນື້ອງາມໄດ໋ນີ້. ຖືວ່າໂອເຄເລີຍ. ຖືວ່າເລືອກທຸລຽນເປັນ. ແມ່ນບໍ່? ແມ່ນ. ຄັນເລືອກບໍ່ເປັນນີ້ ລາຄາຊິແພງສ່ຳໃດກະບໍ່ໄດ້ໂຕດີພີ່ນ້ອງເອີຍ. ຕ້ອງກະ ວ່າເຄີຍຊື້ມາກະຫຼາຍເທື່ອແລ້ວ ບໍ່ແຊບ ຂົມ ຊິຂົມໆ. ລຸ້ນອີກ ລຸ້ນອີກ ລຸ້ນອີກ. ງາມ ອອກໄດ້ບໍ່? ອອກຍາກ ເປັນໃດ ສວຍບໍ່? ແມ່ ເປັນໃດພີ່ນ້ອງ ການປອກທຸລຽນຂອງສາວໂບຜ່ານບໍ່ແດ່? ບໍ່ຜ່ານຊ້ຳ. ຜ່ານບໍ່ຜ່ານກະບອກສາວໂບແດ່ເດີພີ່ນ້ອງເອີຍ ມືໃໝ່ຫັດປອກ. ໃຜມີວິທີປອກທີ່ແບບວ່າບໍ່ເລະແບບນີ້ກະຄອມເມັນບອກສາວໂບແດ່ເດີ. ອີຫຍັງຄືເນື້ອງາມແທ້ບໍ? ເນາະ ສວຍມາກເລີຍ. ບໍ່ຮູ້ວ່າຢູ່ຝັ່ງໄທເນາະ ໂລລະຈັກບາດເນາະ, ແຕ່ຢູ່ລາວເຮົານີ້ກະເພິ່ນຄິດເປັນເງິນກີບນະທຸກຄົນ. ເຖິງສາວນົກຊິປອກບໍ່ເກັ່ງ ແຕ່ສາວນົກເລືອກທຸລຽນເກັ່ງພີ່ນ້ອງ. ເລືອກເກັ່ງແຮງ ແບບແຊບອະ ວ່າ ຄັນຊິວ່າກະກອບນອກນຸ້ມໃນ. ແມ່ນ ບອກເຂົາກອບນອກນຸ້ມໃນ. ຫຼາຍຟູເຕີບເນາະ. ໄປປອກໃກ້ໆ ໄປປອກໃກ້ໆ. ງາມ ຢາກອ້າງພີ່ນ້ອງໃຫ້ໄດ້ເບິ່ງນຳ. ງາມ. ເອົາໄປໃຫ້ພີ່ນ້ອງເບິ່ງເດີ ສີແຕກຕ່າງກັນໄປ ຄົນລະລາຄາ. ລາຄາ 130,000 ເນາະ ໂຕສີຂາວນີ້ພີ່ນ້ອງ ເພິ່ນຊິເຫຼືອງອ່ອນໆ ແຕ່ວ່າໂຕເຫຼືອງແຮງໂຕນີ້ນີ້ພີ່ນ້ອງ ໂຕນີ້ນີ້ໂລໜຶ່ງ ຖ້າໂລໜຶ່ງເທົ່າໃດ? ໂຕໃດ? ໂຕນີ້ ໂຕນີ້ເພິ່ນວ່າໂລລະ 70 ບໍ່ ຫຼື ຮະ? ໂລ ເອີ ມັນໂລ 7 ຂີດເດ້ ນີ້ເນາະ. ຖ້າໂລ 70 ກໍຊິປະມານ 100 110 120 ບາດນີ້ແຫຼະພີ່ນ້ອງ ຄັນຕີເປັນເງິນໄທກໍ 110 ບາດ 120 ບາດນີ້ແຫຼະ. ແຊບແດ່ເນາະ. ມາ ມາ ມາ. ລັກທຸເລດເຕີບໜຶ່ງ ແຊບໆ ບໍ່ແຊບ ທຸລຽນຈົນຕິດປາກພີ່ນ້ອງ ຕິດປາກສາວນົກໄດ້ ບໍ່ແມ່ນອັນສາວໂບ. ເອົາ ກິນໃຫ້ພີ່ນ້ອງເບິ່ງແລ້ວບໍ່? ແຊບ ແຊບບໍ່? ດຽວມື້ໜ້າເນາະ ຈັ່ງໄປຮ້ານເພິ່ນເນາະ ໄປນຳກັນ ແລ້ວກະໄປກິນຢູ່ຮ້ານເພິ່ນເລີຍ. ປອກກິນຢູ່ຮ້ານເລີຍ. ປອກກິນຢູ່ຮ້ານເລີຍ. ເພິ່ນບອກວ່າມາກິນຢູ່ຮ້ານໄດ້. ດຽວຈະໄປນັ່ງກິນຢູ່ຮ້ານ ແລ້ວກະຖ່າຍບັນຍາກາດໃຫ້ພີ່ນ້ອງໄດ້ເບິ່ງເນາະ ວ່າຮ້ານເພິ່ນຢູ່ໝ່ອງໃດ ແລ້ວກະຮ້ານເພິ່ນແຄມທາງ ແຄມທາງ ແຄມທາງໃຫຍ່ແມ່ນບໍ່? ແມ່ນ. ດຽວຊິມາຣີວິວໃຫ້ເບິ່ງເດີ ເພື່ອເນາະ ເພື່ອພີ່ນ້ອງໄດ້ຜ່ານໄປຜ່ານມາທາງໃດກໍໄດ້ແວ່ ເພາະວ່າແມ່ຄ້າເພິ່ນກະ ເວົ້າງ່າຍ ເວົ້າມ່ວນ ເວົ້າມ່ວນນີ້ເພິ່ນໃຫ້ເຮົາເລືອກເອງ ເພາະວ່າຄືສາວນົກບອກວ່າ ຂໍກອບນອກນຸ້ມໃນໄດ້ບໍ່? ແລ້ວກໍເລີຍເລືອກໃຫ້ ເຄາະໆໆໆ ໃຫ້ຟັງ ແກະໃຫ້ເບິ່ງ ເປັນຫຍັງຄືຕ້ອງເຄາະ? ເອົ້າ ຟັງສຽງເດ້ ແມ່ຄ້າທຸລຽນເພິ່ນຈະຮູ້ໃນສຽງການເຄາະວ່າສຽງແບບນີ້ນີ້ສຸກປະມານສ່ຳໃດຫັ້ນນະ. ໂອ້ ເພາະວ່າສາວນົກບອກວ່າຂໍກອບນອກນຸ້ມໃນ ເພິ່ນກໍເຄາະ ເພິ່ນກໍບອກວ່ານີ້ແຫຼະ ພໍດີ ກຳລັງດີ ກໍເລີຍເລືອກເອົາໜ່ວຍນີ້. ຈື່ສຽງບໍ່ບັດນີ້? ຄ່ອນຂ້າງຊິຈື່. ກິນໃຫ້ເບິ່ງອີກດູ ສາວໂບກິນດູ. ອີ່ມແລ້ວ ອີ່ມແລ້ວ ກິນເຂົ້າ ປາດເບິ່ງດູ ປາດເບິ່ງດູ ທຸລຽນບັດນີ້ ອີ່ມແລ້ວບັດນີ້ ໄປກິນເຂົ້າອີກ ກິນເຂົ້າກັບທຸລຽນພີ່ນ້ອງບັດນີ້. ກອບນອກນຸ້ມໃນອີ່ຫຼີ ກອບນອກນຸ້ມໃນອີ່ຫຼີໄດ໋. ອັນນີ້ເຮົາໄປປູກໄດ້ບໍ່? ສະໜຸກເລີຍ ເປັນທຸລຽນເນາະ ແບບວ່າ ແຊບ ກອບບໍ່? ເຮົາກິນຫຼາຍແຫຼະ ຄືບໍ່ເປັນຫຍັງ ກິນຫຼາຍ ເປັນໄດ້ອີ່ມ. ໂອ້ ຮູ້ສຶກເລີຍ ອີ່ມແມ່ນບໍ່? ຮູ້ສຶກອີ່ມ. ສົມກັບເພິ່ນໂຕນ້ອຍພີ່ນ້ອງເອີຍ. ເບິ່ງເນື້ອຄົນລະຢ່າງ ແຕ່ລົດຊາດນີ້ ກະແຊບບໍ່ແພ້ກັນ. ບໍ່ແພ້ກັນເລີຍນະ ທັງກິນທັງຫຍັງນະ. ແມ່ນ ຕ່າງແຕ່ສີ. ເປັນຕາຊິປຸກໄດ້ນຳໂຕນີ້. ເມັດໃຫຍ່ ຫອມແບບລະມຸນແຮງເນາະ ບໍ່ໄດ້ແບບ ບໍ່ໄດ້ເວີ ບໍ່ໄດ້ຣີວິວເວີ ແຮງ ແຕ່ມັນນຸ້ມແບບ ສະໜຸກເບິດຫຼາຍ. ບັດນີ້ຊິໄດ້ກິນຫຼາຍແລ້ວ ຊິໄດ້ລາພີ່ນ້ອງແລ້ວເດີບັດນີ້. ຊິໄດ້ລາພີ່ນ້ອງໄປພັກຜ່ອນ. ສ່ວນວ່າທີ່ເຫຼືອນີ້ກໍສົງໄສຊິໄດ້ແຊ່ຕູ້ເຢັນໄວ້ແຫຼະ ໄວ້ກິນມື້ໜ້າເນາະ. ບັດເຢັນໆແລ້ວມາກິນນະ ກໍແຮ່ງຊິແຊບແຮງພີ່ນ້ອງ ທຸລຽນທີ່ວ່າປອກໄວ້ແຊ່ຕູ້ເນາະ. ເຫັນອັນພີ່ນ້ອງຝັ່ງໄທເພິ່ນເຮັດແບບນີ້ເດ້ ເພິ່ນປອກແລ້ວເພິ່ນເອົາໄປແຊ່ຕູ້ເຢັນໄວ້ ແລ້ວກໍແບບ ເປີດອອກມາ ເປີດອອກມາ ໂອ້ ໄປກິນເຢັນໆ ແຮ່ງແຊບ. ເບິດຫຼາຍແລ້ວ ສະໜຸກຢ້ານອ້ວນພີ່ນ້ອງ. ເອົາໄວ້ກິນມື້ອື່ນ. ໄປ ໄປຕົວລາ ບອກພີ່ນ້ອງແດ່ ສະໜຸກກໍຍັງເວົ້າບໍ່ເປັນປານໃດເນາະ. ຝາກຊ່ອງບໍ່? ແມ່ນ ຝາກຊ່ອງ ຝາກກັນນີ້ແຫຼະ ຝາກນ້ອງນົກກັບສາວໂບນີ້ແຫຼະ. ຕັ້ງແຕ່ເປີດກ້ອງມາກໍຍັງບໍ່ທັນໄດ້ບອກເນາະວ່າ ອັນ ມາຖ່າຍກັບໃຜ. ອັນນີ້ແມ່ນສາວນົກທີ່ວ່າເປັນອັນເອື້ອຍຂອງສາວໂບ ອັນນີ້ແມ່ນສາວໂບເດີພີ່ນ້ອງ. ສາວໂບກໍແນະນຳໂຕ ເພາະວ່າອາດຊິໄດ້ເຂົ້າຊ່ອງນຳເອື້ອຍເພິ່ນ ແບບວ່າເປັນບາງຄັ້ງບາງຄາວຫັ້ນນາ ມາເຂົ້າຊ່ອງນຳເອື້ອຍເພິ່ນ ຖ່າຍໝູ່ເອື້ອຍເພິ່ນເດ້ ເພາະວ່າຢູ່ນຳກັນກັບເອື້ອຍຢູ່. ແລ້ວກະສຸດທ້າຍນີ້ກະຂໍຝາກຊ່ອງນ້ອຍໆຂອງສາວນົກເນາະ ທີ່ວ່າເພິ່ງຈະເປີດຊ່ອງມາກະ ເພິ່ງຈະໄດ້ຊ່ອງມາແມ່ນບໍ່ນ້ອງ? ເພິ່ງໃຫ້ມາເນາະ ເພິ່ງໄດ້ຊ່ອງມາ 2 ວັນ. ຝາກພີ່ນ້ອງທີ່ວ່າເປັນ FC ຂອງນ້ອງຈອຍ ຫຼືວ່າອີ່ຫຍັງເກາະ ກິນທ່ຽວໄປກັບນ້ອງຈອຍເນາະ ແມ່ນ ຊ່ອງກິນທ່ຽວໄປກັບນ້ອງຈອຍ ກໍຝາກພີ່ນ້ອງເປັນກຳລັງໃຈໃຫ້ສາວນົກ ແລະກະສາວໂບແດ່ເດີ. ຊື່ຊ່ອງແນວໃດນໍ? ນ້ອງ ຍັງຈຳຊື່ຊ່ອງບໍ່ໄດ້ພີ່ນ້ອງ ເພາະວ່າສາວນົກເພິ່ນເພິ່ງປ່ຽນຊື່ຊ່ອງ ກໍຕ້ອງຂໍໂທດທີ່ວ່າເວົ້າອີ່ຫຍັງແບບຜິດພາດໄປແດ່ນິດໜຶ່ງ. ກໍຍັງເຂີນກ້ອງກັນຢູ່ເນາະ. ແມ່ນ ຖາມວ່າເຂີນບໍ່ ກະບໍ່ເຂີນປານໃດ ແຕ່ກະຍັງເວົ້າຜິດເວົ້າຖືກ ຍັງອາຍເນາະ ຍັງບໍ່ກ້າເຂົ້າກ້ອງປານໃດ. ເອົາເປັນວ່າຝາກຊ່ອງນົກນ້ອຍຊາວລາວ ແມ່ນ ຝາກພີ່ນ້ອງກົດຕິດຕາມ ກົດໄລ້ ກົດແຊໃຫ້ສາວນົກແດ່ເດີ ຝາກເປັນກຳລັງໃຈໃຫ້ເພິ່ນແດ່ເດີພີ່ນ້ອງ ຂອບໃຈ. ໂອເຄເນາະ ບັດນີ້ສາວນົກກໍຊິໄດ້ລາພໍ່ແມ່ພີ່ນ້ອງ ບັດນີ້ຊິໄດ້ຈົບພຽງເທົ່ານີ້. ກາບຂອບໃຈທີ່ເຂົ້າມາຮັບຊົມ ພໍ່ແມ່ພີ່ນ້ອງ ບໍ່ວ່າຝັ່ງໄທ ຫຼື ຝັ່ງລາວ ຫຼື ຕ່າງປະເທດ. ຂໍຂອບໃຈ.